ຫຼາຍຄົນຄິດວ່າ ຄວາມສຸກ, ຄວາມສຳເລັດຂອງເຮົາ ຕັດສິນທີ່ພາບຄົນອື່ນມອງມາ. ແຕ່ຄວາມສຸກ ແລະ ຄວາມສຳເລັດທີ່ແທ້ຈິງແລ້ວ ມັນຕັດສິນທີ່ຄວາມຄິດ, ມຸມມອງ, ຄວາມເຊື່ອ, ຄວາມຮູ້ສຶກທີ່ເຮົາມີຕໍ່ເຮົາເອງຫຼາຍກວ່າ. ຄິດບວກ ຊີວິດບວກ. Positive thinking, positive life. ໃຫ້ກຳລັງໃຈ, ໃຫ້ແນວຄິດ, ວິທີການຄິດ, ສ້າງຊີວິດດ້ວຍການຄິດບວກ ເພື່ອການດຳລົງຕົນຢູ່ໃນສັງຄົມຢ່າງມີຄວາມສຸກ. ຄວາມຮັກ. ເມື່ອເຮົາເລີ່ມຕົ້ນມີຄວາມຮັກ, ທຸກຢ່າງເບິ່ງຄືກັບວ່າມັນຖືກກຳນົດປາຍທາງເອົາໄວ້ໝົດແລ້ວ ໂດຍຄົນສອງຄົນ, ເຊິ່ງບໍ່ມີໃຜຮູ້ດອກວ່າມັນຈະສັ້ນ ຫຼື ຍາວພຽງໃດ. ແຕ່ຖ້າເປັນໄປໄດ້, ເຮົາກໍຄາດຫວັງວ່າ ຢາກໃຫ້ປາຍທາງ ຫຼື ຈຸດສິ້ນສຸດນັ້ນຍາວນານ, ພ້ອມທີ່ຈະຄຽງຂ້າງກັນ, ບໍ່ວ່າຈະພົບບັນຫາໃຫຍ່ ຫຼື ນ້ອຍພຽງໃດກໍຕາມ, ພ້ອມທີ່ຈະເຖົ້າແກ່ໄປນຳກັນ, ຈົນມີຄົນໃດຄົນໜຶ່ງລົ້ມຕາຍຈາກໄປ. ເຂົາພ້ອມທີ່ຈະໃຫ້ອະໄພເມື່ອເຮັດຫຍັງຜິດພາດ, ແຕ່ສຳລັບບາງຄົນບໍ່ໄດ້ເປັນເຊັ່ນນັ້ນ. ແຕ່ບໍ່ໄດ້ໝາຍຄວາມວ່າຄວາມຮັກເຮົາຈະໝົດລະດູການໄປແລ້ວ. ບາງຄົນອາດມີຄວາມຮັກໃຫ້ກັບໃຜບາງຄົນ, ແຕ່ບໍ່ເຖິງຝັ່ງ. ເຊິ່ງມັນບໍ່ແມ່ນເລື່ອງງ່າຍໆ ທີ່ຈະທຳໃຈຍອມຮັບຄວາມຈິງທີ່ໂຫດຮ້າຍນັ້ນໄປໄດ້. ແຕ່ຖ້າເຮົາບໍ່ສາມາດຫັນຫຼັງໃຫ້ກັບອະດີດ ເພື່ອຢູ່ກັບປັດຈຸບັນ, ເຮົາບໍ່ອາດກຳນົດໄດ້ວ່າ ຫຼັງຈາກນີ້ຕໍ່ໄປ ຊີວິດເຮົາຈະເປັນຢ່າງໃດ. ເໝືອນກັບເຮົາບໍ່ຮູ້ວ່າ ເມື່ອຮັກຄັ້ງນີ້ຜ່ານໄປແລ້ວ, ເມື່ອໃດຮັກຄັ້ງໃໝ່ຈະເດີນເຂົ້າມາ. ໂຊກຊະຕາຂອງເຮົາອາດໄດ້ຖືກກຳນົດມາແລ້ວ ໃຫ້ເຮົາຜິດຫວັງກັບຄົນຄົນໜຶ່ງ ເພື່ອມາພົບກັບອີກຄົນໜຶ່ງ ທີ່ເຂົາອາດຈະກາຍເປັນຮັກແທ້ຂອງເຮົາຕະຫຼອດໄປ. ສີສຸກ ສຸວັນນະຜ່ອງໃສ.